ອງປະຊຸມດຳເນີນຊີວິດການເມືອງທ້າຍສະໄໝຄັ້ງທີ 9 ຂອງຄະນະພັກຮາກຖານ ແລະ ທາບທາມບຸກຄະລາກອນຮອບສອງ ຂອງຄະນະພັກຮາກຖານພະແນກສຶກສາທິການ ແລະ ກິລາແຂວງຫົວພັນ ເພື່ອກະກຽມໃຫ້ແກ່ການດຳເນີນກອງປະຊຸມໃຫຍ່ທີ່ຈະໄຂຂຶ້ນໃນມໍ່ໆນີ້, ຈັດຂຶ້ນໃນວັນທີ 23 ພຶດສະພາ 2025 ຜ່ານມານີ້ ຢູ່ທີ່ສະໂມສອນແຂວງຫຼັງເກົ່າ, ເຂົ້າຮ່ວມເປັນປະທານຂອງສະຫາຍ ມົນທອງ ລຽນຕິຄຸນ ກຳມະການພັກແຂວງ, ເລຂາພັກຮາກຖານ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ໃຫ້ກຽດເຂົ້າຮ່ວມໂດຍສະຫາຍ ຄວານປະພັນ ເລືອງສີຈັນທອງ ຄະນະປະຈຳພັກແຂວງ, ປະທານສະພາປະຊາຊົນແຂວງຫົວພັນ, ມີຄະນະຮັບຜິດຊອບບຸກຄະລາກອນຂັ້ນແຂວງ, ເລຂາຄະນະພັກຮາກຖານ, ຄະນະໜ່ວຍພັກ ພ້ອມດ້ວຍຜູ້ແທນສົມບູນເຂົ້າຮ່ວມ. ສະຫາຍ ນາງແພງ ຜາສຸກ ຮອງຄະນະຈັດຕັ້ງແຂວງ ໄດ້ຜ່ານມາດຖານເງື່ອນໄຂຜູ້ທີ່ສະໝັກເລືອກຕັ້ງເປັນເລຂາພັກຮາກຖານຊຸດໃໝ່ ເພື່ອປະຕິບັດຕາມກົດລະບຽບຂອງພັກປະຊາຊົນປະຕິວັດລາວ ທີ່ໄດ້ກຳນົດໄວ້, ຕິດພັນກັບການຈັດຕັ້ງປະຕິບັດຄຳສັ່ງ, ຄຳແນະນຳຂອງຄະນະພັກຂັ້ນເທິງ ເພື່ອໃຫ້ຖືກຕ້ອງຕາມລະບຽບຂອງພັກ. ເປັນການປັບປຸງພາຍໃນພັກໃຫ້ມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ຮັບປະກັນການກໍ່ສ້າງພັກຕາມຫ້າຫຼັກການ ແລະ ສາມທິດນຳຂອງພັກ, ຖືກຕ້ອງຕາມກົດລະບຽບພັກ, ເພີ່ມທະວີຄວາມສາມັກຄີ, ຍົກສູງຄວາມສາມາດນຳພາ ແລະ ກຳລັງແຮງສູ້ຮົບຂອງການຈັດຕັ້ງພັກ, ເສີມຂະຫຍາຍປະຊາທິປະໄຕ, ເຊີດຊູສະຕິປັນຍາ, ຄວາມຮັບຜິດຊອບຂອງຄະນະພັກ ແລະ ຄັດເລືອກບຸກຄະລາກອນທີ່ມີມາດຖານເງື່ອນໄຂຕາມທີ່ກຳນົດໄວ້ ປະກອບເຂົ້າໃນລະບົບການຈັດຕັ້ງຂອງເລຂາຄະນະພັກ, ສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່. ໂອກາດດຽວກັນນີ້, ສະຫາຍ ຄວານປະພັນ ເລືອງສີຈັນທອງ ຄະນະປະຈຳພັກແຂວງ, ປະທານສະພາປະຊາຊົນແຂວງຫົວພັນ ກໍໄດ້ໃຫ້ກຽດໂອ້ລົມ ແລະ ໃຫ້ທິດຊີ້ນຳບັນດາສະຫາຍຜູ້ແທນກອງປະຊຸມ ກ່ອນການທາບທາມໃນຄັ້ງນີ້ ໃຫ້ໃຊ້ສິດປະຊາທິປະໄຕຂອງຕົນ ເຂົ້າໃນການປ່ອນບັດຄັດເລືອກເອົາບຸກຄະລາກອນທີ່ຈະສະໝັກເລືອກຕັ້ງເລຂາພັກຮາກຖານຊຸດໃໝ່ ດ້ວຍຄວາມຮັບຜິດຊອບສູງ, ຮັບປະກັນສາມຮຸ່ນ, ຮຸ່ນອາວຸໂສ, ຮຸ່ນກາງ ແລະ ຮຸ່ນໜຸ່ມ, ມີຜູ້ເກົ່າ, ຜູ້ໃໝ່, ເຜົ່າ ແລະ ເພດ ຕາມຈຳນວນທີ່ເໝາະສົມ, ກຳແໜ້ນ ແລະ ຄຳນຶງເຖິງມາດຖານເງື່ອນໄຂ ແລະ ໂຄງປະກອບໃຫ້ຖືກຕ້ອງຕາມນິຕິກຳທີ່ກຳນົດໄວ້. ຈາກນັ້ນ, ບັນດາສະຫາຍຜູ້ແທນສົມບູນທີ່ຕາງໜ້າໃຫ້ສະມາຊິກພັກ ໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດທາບທາມເອົາບຸກຄະລາກອນທີ່ຈະລົງສະໝັກເລືອກຕັ້ງເຂົ້າເປັນເລຂາພັກຮາກຖານຊຸດໃໝ່ ໄດ້ສຳເລັດຕາມແຜນການທີ່ໄດ້ກຳນົດໄວ້. ຕຳຫຼວດສືບສວນສອບສວນຂອງຕຳຫຼວດລາວ ມີບົດບາດເຫຼື້ອມໃສດັ່ງດາວ ພັດທະນາກ້າວເຕີບໃຫຍ່ເຂັ້ມແຂງ ພາຍໃຕ້ການນຳຄະນະພັກຊີ້ນຳເບິ່ງແຍງ ອຸ້ມຊູເປັນພະລັງແຮງ ຊີ້ທາງສ່ອງແຈ້ງຢູ່ທຸກເວລາ ສືບສວນຊອກຫາບັນດາປັດໄຈສາເຫດ ເກີດຂຶ້ນໃນທົ່ວປະເທດ ທຸກຂົງ